ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຈັດພິທີປະກາດສ້າງຕັ້ງສະຫະພັນແມ່ຍິງຮາກຖານຂຶ້ນຢ່າງເປັນທາງການ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເປັນປະທານຮ່ວມຂອງສະຫາຍ ລັດສະໝີ ເພັດລາວັນ ເລຂາໜ່ວຍພັກຮາກຖານ, ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ແລະ ສະຫາຍ ນາງ ສຸພາພອນ ພອນປະເສີດ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ມີບັນດາຄະນະພັກຮາກຖານ, ສະມາຊິກແມ່ຍິງຂອງກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ, ຂະແໜງຈັດຕັ້ງກວດກາຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຮາກຖານສະຫະພັນແມ່ຍິງຮາກຖານ ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ, ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະປະທານສະຫະພັນແມ່ຍິງຮາກຖານ, ແຕ່ງຕັ້ງສະຫາຍ ນາງ ອະນຸລັກ ສີລາວົງ ເປັນປະທານ, ສະຫາຍ ນາງ ສົມສະແຫວງ ຜຸຍະວົງ ເປັນຮອງປະທານ ແລະ ສະຫາຍ ນາງ ແສງຄຳ ເພັດທະລອນ ເປັນຄະນະ, ແຕ່ງຕັ້ງສະຫາຍ ນາງ ສົມສະແຫວງ ຜຸຍະວົງ ເປັນປະທານກວດກາ ແລະ ສະຫາຍ ນາງ ສຸລິຍັນ ພິມມະສານ ເປັນຮອງປະທານກວດກາ. ຕອນທ້າຍພິທີ, ສະຫາຍ ລັດສະໝີ ເພັດລາວັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບສະຫາຍທີ່ຖືກແຕ່ງຕັ້ງ ແລະ ເຊື່ອໝັ້ນວ່າຄະນະແມ່ຍິງກອງປະຕິບັດຄຳຕັດສິນຂອງສານ ແລະ ສະມາຊິກແມ່ຍິງທັງໝົດຈະສືບຕໍ່ທະນຸຖະໜອມ, ຮັກສາ ແລະ ເສີມຂະຫຍາຍຄຸນລັກສະນະອັນດີເດັ່ນ ທີ່ເປັນມູນເຊື້ອອັນດີງາມໄວ້ຕະຫຼອດໄປ, ໂດຍສະເພາະແມ່ນການຈັດຕັ້ງຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ ແລະ ຕັ້ງໜ້າປະຕິບັດວຽກງານຂອງຕົນໃນແຕ່ລະໄລຍະ ເພື່ອຮັບປະກັນການຈັດຕັ້ງປະຕິບັດທິດທາງ, ແຜນການທີ່ວາງອອກໃຫ້ມີໝາກຜົນ. ພ້ອມນັ້ນ, ສະຫາຍຍັງໄດ້ໃຫ້ທິດຊີ້ນຳຕໍ່ຄະນະສະຫະພັນແມ່ຍິງຮາກຖານ ເພີ່ມທະວີການປະຕິບັດໜ້າທີ່ຕາມພາລະບົດບາດຂອງຕົນທີ່ກຳນົດໄວ້ໃນກົດໝາຍ, ກົດລະບຽບຂອງສະຫະພັນແມ່ຍິງລາວ, ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງດ້ວຍຫຼາຍຮູບຫຼາຍວິທີ ໃຫ້ແທດເໝາະກັບສະພາບຈຸດພິເສດຂອງແມ່ຍິງ, ແນໃສ່ເຮັດໃຫ້ສະມາຊິກແມ່ຍິງມີນ້ຳໃຈຮັກຊາດ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ, ປັບປຸງແບບແຜນວິທີນຳພາ, ວິທີເຮັດວຽກໃຫ້ແທດເໝາະກັບຕົວຈິງ, ເຮັດວຽກແບບມີແຜນການ, ແຜນງານ, ໂຄງການລະອຽດ, ມີການຊຸກຍູ້, ຕິດຕາມກວດກາ, ປະເມີນຜົນ, ຕີລາຄາ, ສະຫຼຸບຖອດຖອນບົດຮຽນໃນແຕ່ລະໄລຍະຢ່າງພາວະວິໄສ.